ເມືອງຄຳ ແຂວງຊຽງຂວາງ ໄດ້ຈັດກອງປະຊຸມເປີດກວ້າງຄົບຄະນະບໍລິຫານງານພັກເມືອງຄັ້ງທີ 2 ສະໄໝທີ 11. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 29 ຫາ 30 ມັງກອນ 2026 ທີ່ສະໂມສອນປົກຄອງເມືອງຢ່າງເປັນທາງການ, ພາຍໃຕ້ການເປັນປະທານຂອງສະຫາຍ ວັນໄຊ ອິນປັນຍາ ເລຂາຄະນະບໍລິຫານງານພັກເມືອງ, ເປັນການເຂົ້າຮ່ວມຂອງສະຫາຍ ຄຳພາ ພິລາວົງ ຄະນະປະຈຳພັກແຂວງ, ຜູ້ຊີ້ນຳວຽກງານພັກພະນັກງານ, ມີຄະນະປະຈຳພັກເມືອງ, ກຳມະການພັກເມືອງ, ເລຂາ, ຮອງເລຂາໜ່ວຍພັກອ້ອມຂ້າງເມືອງ ພ້ອມດ້ວຍແຂກຖືກເຊີນເຂົ້າຮ່ວມ. ທ່ານ ຄຳແສງ ໄທລະທົມ ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານວັດທະນະທຳສັງຄົມ ໄດ້ຜ່ານບົດສະຫຼຸບການຊີ້ນຳຮອບດ້ານປະຈຳປີ 2025 ໄດ້ຕີລາຄາການນຳພາຊີ້ນຳຂອງຄົບຄະນະບໍລິຫານງານພັກເມືອງ, ໄດ້ນຳເອົາການຜັນຂະຫຍາຍແນວທາງນະໂຍບາຍຂອງພັກ, ຄຳສັ່ງ, ກົດໝາຍຂອງລັດ, ມູນເຊື້ອວັນສຳຄັນຂອງພັກຂອງຊາດ, ມະຕິ 11 ຂອງອົງຄະນະພັກເມືອງຄຳ ແລະ ການນຳພາຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ແລະ ວຽກງານຈຸດສຸມ, ໂດຍຖືເອົາວຽກງານການເມືອງແນວຄິດໃຫ້ແກ່ສະມາຊິກພັກ, ພະນັກງານ, ທະຫານ, ຕຳຫຼວດ ແລະ ປະຊາຊົນບັນດາເຜົ່າ ໄດ້ຮັບຮູ້ເຂົ້າໃຈຢ່າງເລິກເຊິ່ງ, ເປັນຕົ້ນແມ່ນ ມີຄວາມເປັນເອກະພາບຕໍ່ແນວທາງນະໂຍບາຍຂອງພັກ, ມີຄວາມສາມັກຄີໜັກແໜ້ນ, ປັບປຸງ ແລະ ກໍ່ສ້າງກຳລັງ ປກສ ປກສ ຢູ່ຮາກຖານກຸ່ມບ້ານ ເປັນລະບົບເຂັ້ມແຂງ, ຈັດຝຶກອົບຮົມສິລະປະຍຸດ, ຍຸດທະວິທີໃຫ້ກອງຫຼອນ ແລະ ນັກຮຽນຊັ້ນ ມ.ປາຍ ໄດ້ແປດແຫ່ງ, ສາມສູນ ແລະ ຈັດສົ່ງກຳລັງລົງກວດກາເຂດຍຸດທະສາດການທະຫານ, ຈຸດຫຼໍ່ແຫຼມຂອງເມືອງໄດ້ສີ່ຄັ້ງ. ເສດຖະກິດມີການພັດທະນາຂະຫຍາຍຕົວໃນຈັງຫວະ 5.40 ສ່ວນຮ້ອຍ, ລວມຍອດລາຍຮັບ GDP ບັນລຸໄດ້ 1,239 ຕື້ກີບ, ລາຍຮັບສະເລ່ຍຕໍ່ຄົນໄດ້ 23 ລ້ານກວ່າກີບຕໍ່ຄົນຕໍ່ປີ. ປັບປຸງຄຸນນະພາບການສຶກສາ, ການພັດທະນາຫຼັກສູດການຮຽນການສອນ, ພັດທະນາພື້ນຖານໂຄງລ່າງດ້ານການສຶກສາ, ຈັດຕັ້ງປະຕິບັດບັນດາຄາດໝາຍ MDGs ການສຶກສາ 15 ຕົວຊີ້ບອກ ສາມາດບັນລຸໄດ້ຕາມຄາດໝາຍ 11 ຕົວຊີ້ບອກ, ປະຕິບັດຄາດໝາຍ SDGs ຂົງເຂດສາທາລະນະສຸກຕາມ 11 ຕົວຊີ້ວັດ, ບັນລຸໄດ້ເຈັດຕົວຊີ້ວັດ, ສ້າງບ້ານສາທາລະນະສຸກແບບຢ່າງກວມ 95.55 ສ່ວນຮ້ອຍ, ສ້າງກົມກອງວັດທະນະທຳໄດ້ສີ່ກົມກອງ, ສ້າງບ້ານວັດທະນະທຳໄດ້ 83 ບ້ານ, ມີຄອບຄົວວັດທະນະທຳ 8,126 ຄົວເຮືອນ ແລະ ດຶງດູດນັກທ່ອງທ່ຽວມາທ່ຽວພາຍໃນໄດ້ 28,119 ເທື່ອຄົນ ແລະ ວຽກງານອື່ນໆກໍໄດ້ຮັບການປັບປຸງດີຂຶ້ນເປັນກ້າວໆ. ພ້ອມນັ້ນຍັງໄດ້ຕີລາຄາດ້ານດີ, ດ້ານອ່ອນ, ທິດທາງ ແລະ ຈຸດສຸມໃນຕໍ່ໜ້າ. ຈາກນັ້ນ, ໃນກອງປະຊຸມຍັງໄດ້ຜ່ານບົດສະຫຼຸບ ແລະ ທິດທາງແຜນການນຳພາດ້ານການເມືອງແນວຄິດ, ການກໍ່ສ້າງພັກ, ກໍ່ສ້າງພະນັກງານ, ການສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ, ການແຂ່ງຂັນຍ້ອງຍໍປີ 2025 ແລະ ທິດທາງແຜນການຮອດປີ 2029. ຜ່ານບົດສະຫຼຸບການນຳພາຊີ້ນຳຂອງຄະນະພັກເມືອງ ຕໍ່ຄະນະພັກຮາກຖານກຸ່ມຍອດລ້ຽງໃນປີ 2025 ແລະ ທິດທາງແຜນການນຳພາຊີ້ນຳຮອດປີ 2029 ຕື່ມອີກ.